ສະບາຍດີ, ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດວິຊາຄະນິດສາດ ມ.6 ບົດທີ 6 ເນາະ ກ່ຽວກັບເສດສ່ວນງ່າຍດາຍ. ເຮົາມາເບິ່ງນຳກັນ ຂໍ້ທີ 1 ຂໍ້ A ເນາະ 2x ກຳລັງ 2 ບວກ x ບວກ 3 ສ່ວນໃຫ້ x ບວກ 2 ຄູນໃຫ້ x ກຳລັງ 2 ລົບ 4x ບວກ 3. ໂຕນີ້ເຮົາຈະແກ້ແນວໃດເນາະ? ໂຕນີ້ເຮົາຕ້ອງປ່ຽນໂຕນີ້ກ່ອນ, ກ່ອນເຮົາຊິແກ້ເສດສ່ວນໄດ້ ເຮົາຕ້ອງປ່ຽນໂຕນີ້ ແປງໂຕນີ້ໃຫ້ມັນເປັນຄືໂຕນີ້ເນາະ ກໍຈຶ່ງໄດ້. ເອົາ ອັນນີ້ໂຕເທິງນີ້ຂຽນຄືເກົ່າກ່ອນ x ກຳລັງ 2 ບວກ x ບວກ 3 ສ່ວນໃຫ້ ຈະແຍກໂຕນີ້ອອກ ຈະໄປແກ້ແດນຕາກໍໄດ້ ຫຼືຈະແຍກສ່ວນຄູນກໍໄດ້, ແຕ່ອາຈານຈະແຍກສ່ວນຄູນເອົາເນາະ ມັນງ່າຍໄວກວ່າ. x ບວກ 2 ຄູນໃຫ້ x ໂຕນີ້ເຮົາບໍ່ຮູ້ເທື່ອ ຂຽນ x ໄປກ່ອນ ແລ້ວເອົາລົບ 1 ລົບ 3 ລົບລົບເປັນບວກ ລົບ 3 ໂຕນີ້ຈະໄດ້ ເຮົາກໍວາງ a ນີ້ສ່ວນໃຫ້ x ບວກ 2 ໂຕນີ້ ບວກໃຫ້ b ສ່ວນໃຫ້ x ລົບ 1 ບວກໃຫ້ c ສ່ວນໃຫ້ x ລົບ 3 ໂຕນີ້. ຫຼັງຈາກນັ້ນເຮົາຈະມາຂຶ້ນພຸດຮ່ວມ, ຂຶ້ນພຸດຮ່ວມ. ຫຼັງຈາກຂຶ້ນພຸດຮ່ວມແລ້ວ ເຮົາຈະປະພຸດ ແລ້ວມາວາງ. ໂຕນີ້ຈະໄດ້ ເວລາເຮົາຂຶ້ນພຸດຮ່ວມ x ບວກ 2 ນີ້ ມັນຍັງບໍ່ມີ x ລົບ 1 ແລະ x ລົບ 3 ຈະໄດ້ a x ລົບ 1 ຄູນໃຫ້ x ລົບ 3 ບວກໃຫ້ b b ນີ້ຍັງບໍ່ມີ x ບວກ 2 ແລະ x ລົບ 3 ບວກໃຫ້ c ນີ້ຍັງບໍ່ມີ x ບວກ 2 ແລະກະ x ລົບ 1 ເໝິດນີ້ສ່ວນໃຫ້ x ບວກ 2 x ລົບ 1 x ລົບ 3 ໂຕນີ້. ຫຼັງຈາກນັ້ນເຮົາຈະໄດ້ 2x ກຳລັງ 2 ບວກໃຫ້ x ບວກ 3 ເທົ່າກັບ a ເຮົາຈະປະເລີຍພຸດ x ລົບ 1 x ລົບ 3 ບວກ b ຄູນໃຫ້ x ບວກ 2 ຄູນໃຫ້ x ລົບ 3 ບວກໃຫ້ c x ບວກ 2 ຄູນໃຫ້ x ລົບ 1 ນີ້. ຫຼັງຈາກນັ້ນເຮົາຢາກໄດ້ເປັນຄ່າຂອງ a b c ເຮົາກໍຕ້ອງວາງ ເມື່ອ ຂຽນຄຳວ່າເມື່ອ ເມື່ອ ດຽວນີ້ເຮົາຢາກໄດ້ຄ່າຂອງ a ເຮົາກໍຕ້ອງໃຫ້ x ນີ້ເທົ່າຫຍັງ? ອັນນີ້ ໂຕນີ້ອາຈານຈະໃຫ້ x ນີ້ເທົ່າກັບລົບ 2. ເມື່ອ x ເທົ່າກັບລົບ 2 ເຮົາມາແທນໃສ່ໂຕນີ້ກໍເທົ່າ 0 c ກໍເທົ່າ 0 b ກໍເທົ່າ 0 ຈະເຫຼືອແຕ່ຄ່າຂອງ a ຄ່າຂອງ a ແລ້ວຢ່າລືມແທນໃສ່ນີ້ 2 2 4 2 4 8 8 ລົບ 2 ເປັນ 6 6 ບວກ 3 ເປັນ 9 ໂຕນີ້ຈະໄດ້ 9. ທາງນີ້ເອົາລົບ 2 ມາໃສ່ນີ້ເປັນ 3 ເປັນລົບ 3 ນີ້ເປັນລົບ 5 3 5 15 ເປັນ 15a a ຖອນເອົາຄ່າຂອງ a ຈະໄດ້ 9 ສ່ວນ 15 ເຊິ່ງ 9 ສ່ວນ 15 ເຮົາຍັງຖອນໄດ້ 3 ສ່ວນ 5. ໂຕນີ້ຄ່າຂອງ a ເຮົາໄດ້ຮຽບຮ້ອຍແລ້ວ. ບາດນີ້ເມື່ອ x ເທົ່າກັບ ເຮົາກໍຕ້ອງເບິ່ງ ເຮົາຢາກໄດ້ຄ່າຂອງ b ເທົ່າ x ໂຕນີ້ມີລົບ 1 x ລົບ 1 ນະ x ລົບ 1 ເມື່ອ x ເທົ່າກັບ 1 ເຮົາຈະໄດ້ 1 ມາແທນໃສ່ນີ້ 1 2 3 2 ລົບ 2 ບວກ 1 ເປັນ 3 3 ບວກ 3 ເປັນ 6 ເທົ່າກັບ ເອົາ 1 ມາແທນໃສ່ a a ເທົ່າ 0 ມາແທນໃສ່ b b ເປັນ 3 ມີລົບ 2 2 ຄູນ 2 ຄູນ 3 ເປັນ 6 ເປັນລົບ 6 b ຖອນເອົາ b ຈະໄດ້ລົບ 6 ສ່ວນ 6 ເທົ່າກັບລົບ 1. ບາດນີ້ເມື່ອ x ນີ້ເທົ່າກັບ 3 ບາດນີ້ໃຫ້ໄດ້ຄ່າຂອງ c ເມື່ອ x ເທົ່າ 3 ເອົາ 3 ມາແທນໃສ່ນີ້ເນາະ a ເທົ່າ 0 a ກໍເທົ່າ 0 b ກໍເທົ່າ 0 ເລືອກຄ່າຂອງ c ເອົາມາແທນໃສ່ນີ້ກ່ອນກໍໄດ້ ແລ້ວຈຶ່ງເອົາມາແທນໃສ່ຕາມລຳດັບ ຈະໄດ້ 2 2 9 18 18 ບວກ 3 ເປັນ 6 6 ເປັນ 24 ຈະໄດ້ 24 ເທົ່າກັບ ຕົວນີ້ເທົ່າ 0 ຕົວນີ້ເທົ່າ 0 ຕົວນີ້ຈະໄດ້ເປັນ 3 ເປັນ 5 5 ຄູນ 2 ເປັນ 10 14 ປອນເອົາ 4 ຈະໄດ້ 24 ສ່ວນ 10 ເນາະ ຮອດຍັງໄດ້ 12 ສ່ວນ 5. ຕົວນີ້ເຮົາໄດ້ຄ່າຂອງ a b c ເຮົາມາແທນໃສ່ຄືນຕົວນີ້ນະ. x ກຳລັງສອງບວກໃຫ້ x ບວກ 3 ສ່ວນໃຫ້ x ບວກ 2 ຄູນໃຫ້ x ກຳລັງສອງລົບ 4 ບວກ 3 ເທົ່າກັບ a ເທົ່າກັບ 3 ສ່ວນ 5 ສ່ວນໃຫ້ x ບວກ 2 b ເທົ່າກັບລົບ 1 ຂຽນລົບ 1 ເຂົ້າໄປ x ລົບ 1 ບວກໃຫ້ c c ເທົ່າກັບ 12 ສ່ວນ 5 12 ສ່ວນ 5 ສ່ວນໃຫ້ x ລົບ 3. ອັນນີ້ຄືຄຳຕອບເນາະ. ສິ່ງສຳຄັນແມ່ນໃຫ້ຂຶ້ນພູດຮ່ວມ ແລ້ວກໍແທນຄ່າຕົວນີ້ໃຫ້ມັນຖືກຕ້ອງເນາະ ແລ້ວເຮົາກໍຈະໄດ້ຄຳຕອບ. ຢ່າລືມນ້ອງໆ ຝາກກົດໄລ ກົດກະດິ່ງ ກົດ Subscribe ໃຫ້ແດ່ເນາະ ເພື່ອຕິດຕາມບົດເລກຕໍ່ໆໄປເນາະ.